ເຮັດຫຍັງຫາມ? ອາບນ້ຳບໍ່? ໂອ້ຍ ຊິໄປອາບນ້ຳຕາກແດດຄັກແທ້. ຮະ? ໂອ້ ອໍ ແດດອີ່ຫຼີ. ຊາປາບໍ່? ຊາປາຢູ່ໃສ? ກໍແດດອີ່ຫຼີນີ້. ທີ່ເຂົ້ານ້ອງເພິ່ນກະ ໂອ້ ງາມແລ້ວພີ່ນ້ອງເອີຍ ອອກແລ້ວ. ເລິກແລ້ວນີ້ ໂຕຊາປາ ຊາປາຢູ່ນີ້. ປາ ມັນຄືມີນ້ຳຄືເກົ່າລະ. ສະບາຍດີຫຳ. ສະບາຍດີ. ເຈົ້າຢູ່ກັບໃຜ? ຢູ່ຄົນດຽວ. ບຸນທະວີເດ້? ບຸນທະວີຢູ່ຄົນດຽວ. ໄປໃນບ້ານບໍ່? ຊາປາຢູ່ນີ້. ແລ້ວເປັ່ງນ້ຳລົງຄືເກົ່າບາດນີ້. ມັນບໍ່ມີ. ໂດຍ ບຸນທະວີວ່າຢາກປ່ອຍໃສ່ເພິ່ນອ່າງແລ້ວ. ພີ່ແມວກໍຫັນແຮງແລ້ວນີ້ບາດນີ້. ໂອ້ ເພິ່ນຊາປາ ນ້ອງຊາປາຄ່ອນກຸ້ມໆຢູ່. ອາບນ້ຳບາດນີ້ຫາ. ເອົາ ຍົບໆໆ ນ້ຳກັອກກໍຍັງໄດ້ຢູ່ເດ້ພີ່ນ້ອງ ປົກກະຕິຢູ່. ໂອ້ ແຮງຄັກອີ່ຫຼີນີ້. ອ່ະ ພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງ ສະບາຍດີກັນຕອນທ່ຽງ. ປາໂທ້ ແດດເຈົ້າວ່າ ເອົາແທ້ເອົາວ່າ. ປູກເຂົ້າທາງນັ້ນກໍເຫຼືອງເສື່ອມໝົດແຫຼະ ແຕ່ວ່າບໍ່ແມ່ນນາເຈົ້າເນາະ ຜູ້ສຸກຄັກແລ້ວເດ້ພີ່ນ້ອງເອີຍ. ບໍ່ລີແວ່ເຂົ້າມາຫານ້ອງສາຍຟ້າ ນ້ອງບຸນທະວີກ່ອນ ແຕ່ວ່າເຫັນຢູ່ຄົນດຽວ. ພໍດີຊື້ແນວຢາກແນວກິນຫັ້ນແຫຼະ ມາຝາກນ້ອງເພິ່ນ. ມື້ກ່ອນນັ້ນກໍແວ່ ແຕ່ວ່າບໍ່ເຫັນໃຜ ມື້ນັ້ນກໍໄດ້. ວານນະ ບໍ່ແມ່ນ ບໍ່ແມ່ນວານນີ້ ມື້ກ່ອນພຸ້ນ ມື້ຮືນະ. ເຮົາໄປ ບຸນທະວີເພິ່ນໄປໃສ່ເບັດ ໄປໃສ່ເບັດ. ໂດຍ ໄດ້ປາຄໍ່ໃຫຍ່ໆສອງມື້. ໂອ້ ໄປໃສ່ເບັດກັບບຸນທະວີບໍ່? ໂດຍ ບໍ່ເຫັນເຈົ້າ. ຕອນບ່າຍເຮົາໄປ ບຸນທະວີໄປໃສ່. ອາບນ້ຳຕາກແດດບໍ່ສະບາຍເດ້. ນ້ອງເພິ່ນສະປາຂຶ້ນບໍ່ໄດ້ ຕາຍແລ້ວເດ້ນະປາ. ອຸ້ຍ ປາໂດນແລ້ວບໍ່ນະ? ໂດຍ ຕາຍແລ້ວຫັ້ນນະ ປາຂາວ ມັນຮ້ອນໂພດ. ເຈົ້າໄປເອົາມາປ່ອຍໃສ່ນີ້ບໍ່? ບຸນທະວີເພິ່ນໄດ້ ເພິ່ນໃສ່ເບັດແລ້ວເພິ່ນໄດ້ ເພິ່ນເອົາມາປ່ອຍ. ໃສ່ເບັດໄດ້ແລ້ວເອົາມາປ່ອຍນີ້ ມັນກໍບໍ່ເຫຼືອແລ້ວ ບາດນີ້ກໍຮຽບຮ້ອຍແລ້ວ. ໄປອາບນ້ຳນະ ມາເຮືອນພີ້ເດີ. ໄປອາບໄວໆ ເຂົ້າໃຈອາບ. ອາບຄາສົ້ງເລີຍ ອາບນ້ຳກໍໄດ້. ພີ່ນ້ອງເອີຍ ແດດດີໆ ລໍ ແດດຄືຊິເບິດຝົນແລ້ວ ເບິ່ງຊົງນີ້ກໍໄດ້. ໄປໆ ເວົ້າ ຊື້ ຈິງໆ ກໍຊື້ຫຼາຍຢ່າງຢູ່ ແຕ່ວ່າຫຼາຍຄົນລະ ດຽວຊື້ມາໃຫ້ນ້ອງເພິ່ນໃໝ່ ເພາະວ່າມັນມາຢ້ານບໍ່ເຫັນນ້ອງເພິ່ນແດ່. ມື້ນີ້ກະມາກະຍັງເຫັນໃຄຢູ່ ເຫັນຄົນໜຶ່ງເພິ່ນຢູ່ຢູ່. ໂອ້ຍ ແມວມອງນີ້ກໍໄດ້. ມີອາຫານແມວມາໃຫ້ເພາະ ອາຫານແມວມາໃຫ້ແມວກະ ອາຫານແມວມີຢູ່ບໍ່? ມີ ບ່າວບຸນເພີຍຊື້ມາໃຫ້. ບ່າວບຸນເພີຍ. ໂດຍ ມາໃຫ້ອາຫານໝານຳ. ອາຫານໝາພ້ອມ. ໂດຍ. ໂອ້ ຄືດີແທ້. ຫຼາຍບໍ່? ຫຼາຍ ມັນເປັນຖົງໃຫຍ່. ບໍ່? ໂດຍ. ໂອເຄ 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 ປ່ຽນເສື້ອກ່ອນ ປ່ຽນເສື້ອກ່ອນໄປ. ໃສ່ສົ້ງໃໝ່ ໂອ້ ຄົນກຸ້ມ. ອັນນີ້ເຈົ້າເຮັດຫຍັງອັນນີ້? ອັນນີ້ບຸນທະວີ ອັນນີ້ພາໄປປີ້ງໄວ້. ພາໄປປີ້ງໄວ້ ບຸນທະວີພາໄປປີ້ງ. ປ້າ ຮ້ອນ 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 ບໍ່? ໄປໆ ຮືນີ້ອ້າຍດູ ຮ້ອນແທ້. ເປັນອັນຕະລາຍເດ້ ອາບນ້ຳຕາກແດດໃຫ້ຂຶ້ນ. ໂອເຄ ໂອ້ ທິໂຕ ມີອາຫານແມວແຫຼະ ຂໍມຸດອອກກ່ອນ ມຸດຫຼາຍແທ້ນະ. ຈະໄປປ້າຍມັນເຫຼືອມົດກິນອັນນັ້ນໄປນະ. ໄກ່ມັນກິນ. ໂອ້ ໄດ້ອາຫານແມວຖົງໃຫຍ່ໜຶ່ງ. ນີ້ກໍແມ່ນບໍ່? ອາຫານໝານະ. ອາຫານໝາກໍມີ. ມັງ ກິນໄດ້ໄໝ ກິນໄດ້ໄໝ. ພໍດີໄດ້ລອງມັນ ເຈົ້າວ່າມັນປ່ຽນກິນໂຕນີ້ແດ່ ໄປຈັກຂອງເດັກຂອງແມວນ້ອຍໄດ້ໂຕນີ້. ເອົາ ອ້າຍຊື້ມາ ລອງສີກໂຕນີ້ໃຫ້ມັນກິນເບິ່ງນີ້ ມັງ ນີ້ໆ ເດີ ປຶບ ເທໃສ່ຖ້ວຍເບິ່ງ. ໂອເຄ ມັງ ບໍ່ເທຫຼາຍໂພດ ມັນກິນເບິດບໍ່? ກິນນະຮະ ແຊບພີ່ນ້ອງ ມັນກໍຮຽບຮ້ອຍ. ບໍລິຊື້ຫຼາຍມື້ກ່ອນນັ້ນແຫຼະ ຊື້ວ່າຊິມາໃຫ້ ພໍດີປະສົບແມ່ປ່ວຍ ກໍບໍ່ໄດ້ມາເລີຍ. ມາມື້ວານກ່ອນກໍບໍ່ເຫັນເພິ່ນສອງຄົນນະ ກໍໄດ້ ໃສ່ເບັດ. ໄປໃສ່ເບັດຕິ. ເອົາ ເຈົ້າໜີບນີ້ດູ ເອົາມາ ເອົາຊິໜີບໃຫ້ມາ. ໂອເຄ ໂອ້ ມັນກິນຢ່າງແຊບເດີພີ່ນ້ອງເອີຍ. ອັນນີ້ເປັນອາຫານສຳລັບແມວນ້ອຍເດ້ ແຕ່ເປັນເມັດກໍໄດ້ຄືກັນ ເປັນເມັດກໍແຊບຄືກັນ. ແກນັ່ງລົງບາດນີ້. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງ? ກິນເຂົ້າກັບໝີ່. ກັບໝີ່. ໂດຍ. ໝີ່ມາແຕ່ໃສຫະ? ໝີ່ພໍ່ບ່າວບຸນເຜີຍເອົາມາໃຫ້. ບ່າວບຸນເຜີຍເອົາມາໃຫ້. ໂດຍ. ໂອ້ ຍັງຫຼາຍຢູ່ບໍ່? ໂດຍ. ໄດ້ຢູ່ ພໍມີແນວກິນຢູ່ຊັ້ນນະ. ພໍດີ ອ້າຍກໍຊື້ນີ້ລະມາໃຫ້ ກໍເປັນໝີ່ຄືກັນນີ້ແຫຼະ. ເອົາ ເປັນໝີ່ນີ້ເດີ. ໂດຍ. ເປັນໝີ່ ເປັນປາກະປ໋ອງ ເປັນຂະໜົມແດ່ ນ້ຳໃນຫັ້ນແຫຼະເດີ. ໂດຍ. ເລືອກກິນ ເອົາໄວ້ກິນ. ອ້າຍວ່າຊິຊື້ໄຂ່ມາໃຫ້ ມື້ນັ້ນຊື້ມາແລ້ວ ແຕ່ວ່າແບ່ງໃຫ້ນ້ອງເທບບໍ່ຫວານ ເພາະວ່າແກ່ໄປແກ່ມາມັນ ຢ້ານມັນບູດ ກໍເລີຍວ່າມື້ນີ້ວ່າຊິຊື້ ວ່າຢ້ານວ່າບໍ່ເຫັນຊຸມເຈົ້າອີກ ກໍເລີຍຊື້ຂອງແຫ້ງນີ້. ໄຂ່ບາງຮ້ານມັນກໍຢາກອັນນັ້ນ ພີ່ນ້ອງ ຢາກເນົ່າໄວ ໄຂ່ກໍໄດ້ ຖືກແດດອາກາດຮ້ອນເດ້ ກໍເລີຍວ່າມື້ໜ້າພຸ້ນລະຊິຊື້ມາໃຫ້ໃໝ່. ຊື້ໝີ່ມາ 15 ຫໍ່. ຄືເຈົ້າໂທມື້ວານ ເຈົ້າແມ່ນຂຶ້ນມາບໍ່? ຮະ? ຄືເຈົ້າໂທຊິຂຶ້ນມາມື້ວານນີ້. ອ້າຍສົ່ງໄປແຕ່ເຫິງແລ້ວ ໂທລະສັບຕາຍບໍ່ ແນວໃດ? ໂທລະສັບຕາຍບໍ່? ແປງໄດ້ລະບໍ່ ໂທລະສັບຊຸມເຈົ້າ? ໂທລະສັບຕາຍ ມັນຂະ ມັນລາຍເບິດແລ້ວກະ. ບໍ່? ໂດຍ. ຍັງແປງບໍ່ໄດ້ຢູ່? ເພິ່ນແປງໄດ້ແລ້ວ. ແປງໄດ້ແລ້ວ. ໂດຍ. ກິນ ພໍກິນຫຼາຍອີ່ຫຼີເດ້ຮະ. ນີ້ມັນຄືຊິແຊບ ມັນເປັນອາຫານແບບວ່າອາຫານນິ່ມໂຕນີ້ ໂຕບ່າວເພິ່ນຊື້ມານີ້ຊິເປັນອາຫານແຂງ ຊິເປັນອາຫານເມັດ ກະແຊບໄປຄົນລະແບບເນາະ. ແມ່ເຈົ້າໂທມາຫາຢູ່ບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນເວົ້າເພິ່ນແມ່ນມາ ເພິ່ນຈະເອົາກ່ຽວເຂົ້າ. ເພິ່ນບໍ່ມາ? ໂດຍ. ເຂົ້າເພິ່ນຊິຈ້າງເອົາ? ໂດຍ. ເຂົ້າງາມເດ້ ເຂົ້ານ້ອງເພິ່ນປີນີ້ຄັກຢູ່ເນາະ. ໂດຍ. ຍາມໃດລາວຊິມາຊະ ລາວເວົ້າກັບເຈົ້າ? ລາວເວົ້າໄຖນາ. ໄຖນາອີກບັດນີ້ພຸ້ນ? ໂດຍ. ໂອ້ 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 ແໜອີ່ມຈ້ອຍ ລຽບຮ້ອຍເລີຍ. ອີ່ມປານຫຍັງ ອີ່ມພີປານຫຍັງບັດນີ້ ແມວບັດນີ້. ມີຜູ້ໃຫຍ່ໃຈດີເພິ່ນຊື້ມາໃຫ້ເນາະ ພີ່ນ້ອງເນາະ. ແມ່ນລະວ່າ ທາງບ່າວເຜີຍ ບ່າວແສນບໍ່? ໂດຍ. ມາມື້ນັ້ນ ເປັນເມັດ ຈັບເອົາຫວຽດນຳ. ດີແລ້ວ ກະບະແມວນ້ອຍມັນ ຈະໄດ້ກິນອາຫານດີໆແດ່ບາດນີ້. ໂອ້ ໜ້ອຍນັກເດ້ ແມວບ້ານນອກເຮົາຊິໄດ້ກິນອາຫານແບບນີ້ ພີ່ນ້ອງເອີຍ. ສ່ວນຫຼາຍກໍກິນເຂົ້າ ກິນກ້າງປູກ້າງປາໄປຊັ້ນແຫຼະ ທີ່ເຂົາເຈົ້າໃຫ້ກິນ. ເຂົ້າສານເຈົ້າຍັງບໍ່ຫຳ? ຍັງຢູ່ ຍັງເຄິ່ງ ຍັງເຄິ່ງໜຶ່ງ. ໂດຍ. ກິນບໍ່ຫຼາຍປານໃດ ຟັງເວົ້າ. ຍັງໄດ້ຈັກມື້? ທົນຢູ່ ທົນຢູ່. ໂດຍ. ບໍ່ ຍັງຫຼາຍຢູ່ ຍັງຫຼາຍຢູ່. ໂດຍ. ພໍດີເຂົ້າໃໝ່ ຮັບເຂົ້າໃໝ່ເລີຍໄປຈັກຊັ້ນນະ. ກັນວ່າຍັງຫຼາຍ ເຂົ້າລາວກຳລັງອອກ ເຂົ້ານ້ອງບຸນທະວີ ນ້ອງສາຍຟ້າ ກຳລັງອອກຮວງ. ຝົນບໍ່ໄດ້ຕົກຕິຄືນນີ້? ບໍ່. ຮ້ອນບໍ່? ໂດຍ. ອາກາດຮ້ອນແລ້ວໄດ໋ພີ່ນ້ອງ ເລີ່ມຊິກ່ຽວເຂົ້າແລ້ວ ລະດູກ່ຽວເຂົ້າແລ້ວ ບາດເກັບກ່ຽວ ມັນກໍຊິຮ້ອນປະມານນີ້ແຫຼະ ວິດລະດູຮ້ອນ ມັນແດດເດ້ ແດດສັກພັກໜຶ່ງແລ້ວກໍຊິໜາວແລ້ວບາດນີ້ພີ່ນ້ອງເອີຍເນາະ. ເດືອນພຶສຈິກາ ທັນວາເຂົ້າມາກໍເອົາແລ້ວ ເຢັນຈ່ອຍໆແລ້ວບາດນີ້ ເກັບກ່ຽວເຂົ້າກໍຊິຮອດຂວບ ທີ່ບ່າວລີມາຫານ້ອງເພິ່ນນັ້ນຕິ. ຊ່ວງນັ້ນແຫຼະ ຊ່ວງໜາວໆນະ ແມ່ນບໍ່ວະ? ບໍ່ຢາກຈື່ປານໃດ ຫຼັງຫັ້ນໄປເຫິງເຕີບ ເດືອນ 3 ບໍ່ ບ່າວລີມາເດືອນ 2 ເດືອນ 3 ບໍ່ ມາຫານ້ອງໆເພິ່ນ ເພິ່ນກຳລັງຈູດໄຟໜຶ້ງເຂົ້າເລີຍ ໜາວຊ່ວງນີ້ ເຢັນຈ່ອຍໆຢູ່ນີ້ແຫຼະ. ອ່ະ ພີ່ນ້ອງເອີຍ ນ້ອງສາຍຟ້າ ນ້ອງບຸນທະວີນີ້ກະ ເພື່ອພີ່ນ້ອງຍັງບໍ່ທັນຈັກເນາະ ຄືນ້ອງເພິ່ນນີ້ເປັນ ຖ້າຊິວ່າລູກກຳພ້າກໍວ່າໄດ້ ເພາະວ່າແມ່ເພິ່ນນະແຍກທາງກັບພໍ່ ແລະແມ່ລາວນະໄປເອົາຜົວໃໝ່ນະ ແລ້ວບັດນີ້ນະແມ່ລາວກໍໄປເຮັດວຽກຢູ່ໄທ ໄປຢູ່ນຳພໍ່ໃໝ່ລາວຫັ້ນແຫຼະ ໄປຢູ່ນຳຜົວ ໄປຢູ່ພຸ້ນລາວກໍໄດ້ ຈັກເພິ່ນຊິມາຍາມໃດ ແຕ່ວ່ານ້ອງເພິ່ນວ່າມາຍາມຝົນ ຊິມາຍາມໄຖນາວ່າຊັ້ນ ກ່ຽວເຂົ້າລາວຄືຊິບໍ່ໄດ້ມາເນາະ ໄປຫາເງິນມາເຮັດເຮືອນວ່າຊັ້ນດອກ ເຮັດເຮືອນທີ່ບ່າວລີສ້າງໃຫ້ນີ້ແຫຼະ ຄືເຫັນນັ້ນແຫຼະ ເຮືອນມັນມີແຕ່ເສົາ ໄດ້ແຕ່ເສົາຕອນນີ້ ບ່າວລີສ້າງໃຫ້ນ້ອງເພິ່ນ ແນວອື່ນກໍຍັງບໍ່ທັນໄດ້ຢູ່ເນາະ. ນ້ອງເພິ່ນນີ້ກໍສູ້ຊີວິດ ຢູ່ສອງອ້າຍນ້ອງ ບັດນີ້ຢູ່ສອງອ້າຍນ້ອງຄືເກົ່າເພິ່ນ ຕ້ອງເພິ່ງພາຕົວເອງເນາະ. ຈະພາກັນໄປໃສ່ເບັດ? ໂດຍ. ມື້ວັນກ່ອນຫະ ໄປນຳກັນບໍ່? ໂດຍ ມື້ວານກໍລົງ. ໃສ່ຢູ່ໃສ? ໃສ່ໜອງຫຼຸມ ໜອງບ່ອນປະຕູໄດ້ອຽນພຸ້ນ. ແຖວນັ້ນແຫຼະ. ໄປໃສ່. ໄດ້ຫຼາຍບໍ່? ໄດ້ຫຼາຍ. ໄດ້ຫຼາຍເຕີບ. ໂດຍ. ມື້ວານນີ້ບໍ່ໄດ້ ມື້ວານນີ້ມານັ່ງເຝົ້າມັນ. ມື້ວານນີ້ບໍ່ໄດ້. ໂດຍ. ສຽງລົດສຽງລາງກໍຊິແຊວໆຢູ່ປະມານນີ້ແຫຼະ ນ້ອງໆເພິ່ນກໍໄດ້ ຢູ່ໃກ້ຖະໜົນຫົນທາງເນາະ. ເກືອ ປາແດກ ແປ້ງນົວເຈົ້າຍັງຢູ່ຕິຫຳ? ຍັງຢູ່. ຍັງຢູ່. ໂດຍ. ຕອນນັ້ນວ່າໄປເຊັນເອົາແປ້ງນົວ. ນອນ ໄປນອນນຳກັນເລີຍບໍ່ ແມວກໍໄດ້. ເກັບ ມີກະຊາມນ້ຳ ແລ້ວກໍເຈົ້າແຊ່ໄວ້ ແລ້ວກໍເອົາຕັ້ງໄວ້ກາງຫັ້ນນະ ມົດມັນຈະບໍ່ຂຶ້ນ. ໂດຍ. ຊາມນ້ຳນ້ອຍໆກໍໄດ້ ຕັກນ້ຳມາແລ້ວກໍຫາແນວມາຕັ້ງໄວ້ທາງກາງ ເອົາຕົວນີ້ທັບບັດນີ້ ມົດຈຶ່ງເຂົ້າບໍ່ໄດ້. ປໍ ແດດກໍຈັ່ງວ່າແມ່ນເອົາຄັກເອົາແນ່ ບັດນີ້ແດດກໍໄດ້ ໂພດໂພໂມງແຕງ. ງົວເກັບ ງົວກະ ງົວຈົນເອົາເຂົ້າຫົ່ມງົວ. ບໍ່? ໂດຍ. ງົວຈົນເອົາເຂົ້າຫົ່ມ. ໂດຍ. ໂອ້ ມັນແດດໂພດ ມັນຊັອກເດ້ ແບບນີ້ ບາດມັນແດດກໍໄດ້ ຈະວ່າແດດເອົາແທ້ເອົາວ່າ. ເງິນຄຳເຈົ້າມີຢູ່ບໍ່ຊະຫຳ? ມາຢາກຊື້ເຂົ້າຕົ້ມຂະໜົມກິນ ເອົາໃຊ້ຊື້ກິນຊັ້ນນະ. ນ້ອຍ. ບໍ່ມີເລີຍ. ໂດຍ. ບໍ່ມີຈັກກີບຈັກພັນເລີຍບໍ່? ໂດຍ. ຕາຍ. ເຈົ້າເບິດແລ້ວບໍ່ຊະອ້າຍ ທີ່ອ້າຍເອົາໄວ້ໃຫ້ຕອນນະ? ເພິ່ນເອົາໄປແປງໂທລະສັບ. ໂທລະສັບກໍຕາຍແລ້ວຕາຍອີກເນາະ ໂທລະສັບເກົ່າ. ໂດຍ. ມາເກົ່າແຮງນະ ໂທລະສັບນ້ອງເພິ່ນກໍໄດ້. ເພິ່ນເຂົ້າໃນບ້ານບໍ່ຕອນນີ້ ບຸນທະວີ? ເພິ່ນເຂົ້າໄປຫຼິ້ນ. ເຂົ້າໄປຫຼິ້ນນຳໝູ່ຢູ່ບ້ານໂພະ. ໂດຍ. ບ້ານໂຕໃດລະບັດນີ້? ບ້ານພໍ່ຕູ້. ໂອ້ ໂຕໄກເຕີບ. ເພິ່ນອອກມາຕອນແລງ ເພິ່ນອອກມາ. ບໍ່ໄດ້ພາກັນໄປຫາສະປາຕິ? ເຂົ້າໄປບ້ານບັດນີ້. ໂດຍ. ແລ້ວເບິ່ງແຍງກັນເດີຫຳເດີ ແນວໃດກໍໄດ້ ໃຫ້ມີເວລາກໍຊິ. ເຈົ້າບໍ່ໄດ້ຕ້ອງການຫຍັງລະວ່າ ຕອນນີ້ກໍໄດ້ ເຂົ້ານ້ຳເຈົ້າກໍຍັງຢູ່ບໍ່? ໂດຍ. ຍັງເບິດຢູ່ເນາະ. ໂດຍ. ແນວໃດກໍໄດ້ ເຂົ້າເຈົ້າອ້າຍເອົາໃຫ້ກໍຍັງຢູ່ບໍ່? ເບິດແລ້ວ. ເຂົ້າເຈົ້າເບິດແລ້ວ. ໂດຍ. ສະແດງວ່າກິນເຂົ້າເຈົ້າຫຼາຍກວ່າອັນນີ້ ມັກກິນເຂົ້າເຈົ້າຫຼາຍກວ່າ. ເຈັບຂາແມ່. ດຸດີເດ້ນ້ອງໆ ເພິ່ນກໍນ້ຳໃນເດ້ນີ້ ນ້ຳໃນຈະກິນຢູ່ ຊື້ເອົາບໍ່? ຕຸກເທົ່າໃດອັນນີ້ຫະ? ຕຸກແປດເຂົາ. ຕຸກ 8000. ໂດຍ. ເພິ່ນມາສົ່ງຮອດເຮືອນ. ໂດຍ. ມີແຕ່ອ້າຍຊິເອົາເງິນໜ້ອຍນີ້ແຫຼະໄວ້ໃຫ້ເດີ. ພໍໄດ້ຊື້ຢາກຊື້ກິນ ຊື້ເຂົ້າຕົ້ມເຂົ້າໜົມກິນກ່ອນ. ມື້ໜ້າມື້ໃນຊິມາແວະມາໃຫ້ໃໝ່ອີກ. ນີ້ແຫຼະ ກໍໄດ້ຢູ່ໄດ້ກິນກໍກິນຕົວນີ້ໄປກ່ອນ ເປັນເງິນໜ້ອຍເດີ. ເອົາໄວ້ຊື້ຕິດໂຕເຈົ້າເດີຫຳເດີ. ໂດຍ. ຢາກຕົ້ມເຂົ້າໜົມກໍໄປຊື້ເອົາ ແຕ່ວ່າມີດອກອ້າຍໃຫ້ຢູ່ນີ້ ປາກະປ໋ອງໂຣຊາ ມີໄວໆ ກິນບໍ່ເປືອງປານໃດດອກ ເບິ່ງຊົງນີ້. ຢູ່ໄດ້ເປັນເທົ່າໃດມື້ນີ້ກໍໄດ້. ມີທັງແມ່ໃຈດີທ່ານໜຶ່ງ ເພິ່ນຝາກເງິນໄວ້ນຳບໍລີ 1000 ບາດ ພີ່ນ້ອງ ໄວ້ຊື້ແນວຝາກແນວຕ້ອນມາຢາມນ້ອງບຸນທະວີແດ່ວ່າຊັ້ນເນາະ. ເພິ່ນຝາກມາໄວ້ ພີ່ນ້ອງເອີຍ ກໍທ່ຽວມາຢ້ຽມນີ້ແຫຼະ. ບໍລີກໍວ່າຊິຊື້ເຂົ້າແດ່ໄດ໋ມື້ນີ້ ແຕ່ວ່າຢ້ານບໍ່ເຫັນນ້ອງເພິ່ນ ຢ້ານບໍ່ມີໝ່ອງໄວ້ ລົດລາງ ຢ້ານຝົນຟ້າລົງຝົນຕົກ. ເພາະວ່າມື້ນີ້ບໍລີຊິຂຶ້ນໄປພະລານກ່ອນ ຂຶ້ນໄປວຽກຢູ່ພຸ້ນເນາະ. ເອົາ ຂອບມົກຂອບໃຈແມ່ໃຈດີເພິ່ນແດ່ເດີ ເພິ່ນຢູ່ຝັ່ງໄທເດີຫຳເດີ. ນົບມືເວົ້າດູ ອ້າຍຊິພາເວົ້າ. ຂອບໃຈເດີ. ໃຈເດີ ແມ່ໃຈດີ ແມ່ໃຈດີ ຢູ່ຝັ່ງໄທ ຝັ່ງໄທ ທີ່ຊ່ອຍນ້ອງສາຍຟ້າ ພີ່ນ້ອງ ຊ່ອຍນ້ອງສາຍຟ້າ ກັບນ້ອງບຸນທະວີ ນ້ອງບຸນທະວີ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ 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 ສາທຸ. ຕັ້ງໃຈເວົ້າແຫຼະ. ໂອເຄ ໄປ ໄປປະເດີ. ໂດຍ. ໄປວຽກກ່ອນບັດນີ້ກໍໄດ້. ໂດຍ. ເກັບໄວ້ຈັບດີນີ້ ອາຫານໝອກອາຫານແມວນີ້. ໂອ້ ຄັກແລ້ວ. ພໍໄດ້ອັນນີ້ ພໍໄດ້ໃຫ້ມັນກິນ ມັນກໍມີແຮງໄດ໋ພີ່ນ້ອງ. ເຫັນມັນກິນແລ້ວກໍແລ່ນຫຼິ້ນລວບໆ ມັນກໍໄດ້ ກິນກໍກິນບໍ່ຫຼາຍ. ມັນເຂົ້າໄປນອນເລີຍ ເຂົ້າໄປນອນເລີຍ. ນອນຢູ່ໃສ? ນອນໃນ ນອນຢູ່ໃນເລີຍ ນອນນຳກັນກັບເຈົ້າເລີຍ. ນອນ. ມາ ເອົາໄມ້ມາໃຫ້ອ້າຍກ່ອນ. ໄປ ສະບາຍດີບັດນີ້ເດີ. ສະບາຍດີ ສະບາຍດີ. ໂອເຄ ໂອເຄ ເກັບໄວ້ຢູ່ໄວ້ກິນ. ໄປ ພີ່ນ້ອງ ບໍລີຂໍໂຕເດີນທາງໄວ້ພຽງສ່ຳນີ້ກ່ອນ. ມາຢ້ຽມນ້ອງໆເພິ່ນ ພີ່ນ້ອງ. ນີ້ແຫຼະ ນ້ອງເພິ່ນກໍຢູ່ກະຕູບນ້ອຍໆນີ້ແຫຼະ ຢູ່ກະຕູບທີ່ຜຸພັງເນາະ. ຝົນຕົກມາກໍຄືເຫັນນີ້ແຫຼະ ພີ່ນ້ອງເອີຍເນາະ. ໄປແນວໃດກໍຈັ່ງວ່າກັນ. ຂອບມົກຂອບໃຈຫຼາຍໆ ທາງແມ່ໃຈດີຢູ່ຝັ່ງໄທ ເພິ່ນຝາກເງິນມາຊ່ອຍນ້ອງເພິ່ນເນາະ ແບ່ງປັນໄປໝ່ອງລະເລັກໝ່ອງລະໜ້ອຍ. ເພິ່ນກໍໄດ້ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີແມ່ເດີ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ເຮັງໆ ປັງໆ ລ່ຳໆ ລວຍໆ ຢ່າຂັດຢ່າຂ້ອງເດີ. ສາທຸ ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍ.